ດົນແລ້ວເດ້ເນາະທີ່ບໍ່ໄດ້ກິນແກງໜໍ່ໄມ້ ຫຼາຍມື້ເຕີບແລ້ວທຸກຄົນເອີຍ ຄິດຢາກແລ້ວ. ພໍດີວ່າມື້ນີ້ນະຂຶ້ນໄປຢອດນ້ຳກົດ ປາດ ແນມໄປເຫັນໜໍ່ໄມ້ຊ່ອງສັບລະ ບໍ່ໄດ້ ບໍ່ໄດ້ເນາະຈ້າທຸກຄົນ ຊິປະໃຫ້ມັນຂຶ້ນໃຫຍ່ບໍ່ໄດ້ ເພາະຖ້າມັນຂຶ້ນໃຫຍ່ແລ້ວມັນຊິແກງບໍ່ແຊບ. ກໍເລີຍໂງ່ໄປຖາມພໍ່ ກິນບໍ່ແກງໜໍ່ໄມ້ມື້ແລງ ພໍ່ກໍບອກວ່າ ເອີ ແກງໂລດວ່າຊັ້ນ ຄິດຢາກຢູ່ພໍດີ. ນັ້ນ ຕົກລົງໂອເຄ ແລ້ວກໍກັບລົງມາເອົາຍ່າມກັບມີດ ກັບຂຶ້ນໄປກໍໄປຫາຫັກເອົາແຕ່ໜໍ່ນ້ອຍໆອ່ອນໆ ໜໍ່ປະມານນີ້ແຫຼະທຸກຄົນເອີຍ ມັນແກງແຊບດີງາມ ຖ້າແມ່ນໃຫຍ່ກວ່ານີ້ກໍຊິບໍ່ແຊບແລ້ວ. ມັກກິນແກງໜໍ່ໄມ້ລຸ້ນນີ້ແຫຼະທຸກຄົນເອີຍ ກຳລັງອອກ ມີຜູ້ໃດມັກລຸ້ນນີ້ຄືກັນຢູ່ບໍ່ເນາະ? ແລະ ຫຼັງຈາກທີ່ກັບລົງມາກໍຄ້າງໝໍ້ ແລ້ວກໍປອກໜໍ່ໄມ້ກ່ອນເລີຍ. ມື້ນີ້ນະຊິແກງແບບນ້ຳບໍ່ຂຸ້ນປານໃດທຸກຄົນ ແຕ່ກໍຍັງບໍ່ທັນໄດ້ມີຜັກມີຫຍ້າເດ້ລະ ຍັງຄິດບໍ່ອອກເນາະຈ້າວ່າຊິເອົາຜັກຫຍັງມາແກງໃສ່ມັນຈັ່ງຊິແຊບ. ຕອນແລກກໍວ່າຊິແກງໃສ່ຫອຍຫອມ ເຫັນເຂົາເຈົ້າແກງໃສ່ຫອຍຫອມຄືວ່າເປັນຕາແຊບ ແຕ່ວ່າຫອຍຫອມມາຕົ້ມຈ້ຳແຈ່ວໄປແລ້ວທຸກຄົນເອີຍ ມື້ເຊົ້າ ກໍເລີຍຍັງຄິດບໍ່ອອກວ່າຊິແກງໃສ່ຜັກຫຍັງເນາະ ເອົາອີ່ຫຍັງເນາະມາແກງໃສ່ມັນຈັ່ງຊິແຊບຫັ້ນນະ. ຄິດໄປຄິດມາໃຈໜຶ່ງກໍຢາກແກງແບບນ້ຳຂຸ້ນໆ ແຕ່ວ່າອີກໃຈໜຶ່ງກໍຢາກແກງແບບນ້ຳບໍ່ຂຸ້ນປານໃດ. ສອງຈິດສອງໃຈສູ່ເຈົ້າເອີຍ ມື້ນີ້ໜໍ່ໄມ້ອ່ອນໆ ພັດຢາກແກງນ້ຳຂຸ້ນ ແຕ່ວ່ານ້ຳຂຸ້ນໆ ພັດແກງຫຼາຍເທື່ອຫຼາຍທີແລ້ວ ກໍເລີຍຈັກເອົາເນາະທຸກຄົນເນາະ ບໍ່ທຸກ ຈັກໄປກໍສະອອນໄປທຸກຄົນເອີຍ. ໜໍ່ໄມ້ອ່ອນ ເບິ່ງຕິລະ ມີແຕ່ຍອດທຸກຄົນເອີຍ ມັນຫາກະຂຶ້ນ ເອົາມາຕົ້ມສຸດກ່ອນ ຈ້ຳແຈ່ວກະປິກະແຊບ ແຊບທຸກຄົນ. ຊ່ວງນີ້ກໍມີແຕ່ໜໍ່ໄມ້ນີ້ແຫຼະທຸກຄົນທີ່ລ້ຽງຊີວິດ ເພາະວ່າເປັນຂອງທີ່ບໍ່ໄດ້ຊື້ຫັ້ນນະທຸກຄົນ ຫາໄດ້ຕາມທຳມະຊາດ ແລະ ອັນຜູ້ຫາກໍມັກກິນໜໍ່ໄມ້ອີກເດ້ທຸກຄົນເອີຍ. ແກງດຸເນາະຈ້າທຸກຄົນ ແກງຕະຫຼອດ ຕົ້ມຈ້ຳແຈ່ວກະປິກໍຄືວ່າແຊບໆ. ແຕ່ວ່າປີນີ້ດິງຍັງບໍ່ທັນໄດ້ເຮັດໜໍ່ໄມ້ຖົງເລີຍ ຄວາມຈິງກໍບໍ່ທັນໄດ້ເຄີຍເຮັດຈັກເທື່ອຫັ້ນລະທຸກຄົນເອີຍ ຍັງບໍ່ໄດ້ຫາມາເຮັດເລີຍເນາະຈ້າ. ຫຼາຍຄົນກໍບອກວ່າເຮັດໜໍ່ໄມ້ຖົງໄວ້ທຳໄມ ແຕ່ຫາມາແຕ່ລະເທື່ອກໍມີແຕ່ຕົ້ມຈ້ຳແຈ່ວໃສ່ຕູ້ເຢັນໄວ້ຫັ້ນນະທຸກຄົນ. ໃຈໜຶ່ງກໍຢາກເຮັດເນາະຈ້າ ໃຈໜຶ່ງກໍບໍ່ຢາກເຮັດ ເພາະວ່າໜໍ່ໄມ້ສອງກໍນີ້ກໍພໍແກງຢູ່ດອກ ມັນຢູ່ໃກ້ຄົວຫັ້ນນະທຸກຄົນ ມັນຢູ່ໃກ້ເຮືອນ ຫົດນ້ຳເອົາກໍໜ້າຊິໄດ້ແກງຕະຫຼອດທັງປີ.